ໂອເຄເນາະ ເພາະວ່າເຮົານັດກັນມັນບໍ່ຕົງເວລາກັນຈັກເທື່ອ ກໍເລີຍຊິຝາກເປັນຄລິບສຽງໄວ້ເນາະ. ສຳລັບໂຕເຮົາລົມກັນເລື່ອງໂຮງຮຽນສີຂຽວນີ້ມີແຕ່ອັນທີໜຶ່ງເນາະ ຂ້ອຍວ່າຂ້ອຍເຊບໄຟລ໌ໄວ້ຢູ່ໃນໂຕທີ່ວ່າອາຈານທອງໃບລາວເຮັດຫັ້ນນະ. ຂ້ອຍເຊບໄຟລ໌ໄວ້ ມີແຕ່ດຽວຂ້ອຍຊິເປີດໄຟລ໌ແລ້ວກໍອະທິບາຍໄປນຳເນາະ. ມີແຕ່ຢາກໃຫ້ແຕ່ລະໂຮງຮຽນ ແຕ່ລະເມືອງຫັ້ນນະ ທີ່ເຂົາລົງສຳຫຼວດນະ ໃຫ້ເຂົາປ້ອນຂໍ້ມູນໃສ່ວ່າຂໍ້ມູນທີ່ເຂົາໄດ້ມາ ມັນມີຫຍັງແດ່ຫັ້ນເນາະ. ໂດຍສະເພາະແມ່ນໂຕໂຮງຮຽນນີ້ນະເນາະ ໂຮງຮຽນສີຂຽວນີ້ ທຳອິດຂ້ອຍຢາກໃຫ້ເບິ່ງໂຮງຮຽນຂອງເງື່ອນໄຂຂອງລັດຖະບານກ່ອນຫັ້ນນະ ໂຕທີ່ວ່າເງື່ອນໄຂທີ່ເຮົາມີຢູ່ແລ້ວຫັ້ນນະເນາະ. ນີ້ຂ້ອຍກໍເຮັດໃສ່ຟອມໄວ້ແລ້ວ ໂຕເວົ້າເລື່ອງໂຮງຮຽນສະອາດບໍ ມີຫຼັກທຸງ ມີຮົ້ວໂຮງຮຽນ ມີສວນຄົວ ມີຫຍັງຕ່າງໆຫັ້ນນະເນາະ ໂຕທີ່ວ່າເປັນເງື່ອນໄຂຂອງລັດຖະບານເຮົາ ມີຫຼັກທຸງ ມີຫຍັງຕ່າງໆນະ. ອັນນີ້ຂ້ອຍຢາກໃຫ້ແຕ່ລະໂຮງຮຽນທີ່ວ່າເຂົາມີຂໍ້ມູນນະ ປ້ອນໃສ່ວ່າ ໃນໂຮງຮຽນນັ້ນມີຫຍັງແດ່ແລ້ວຫັ້ນນະເນາະ. ຕົວຢ່າງໂຮງຮຽນຫຼ້າໃໝ່ຂອງເມືອງສິງນີ້ ວ່າໂຕນີ້ມີແລ້ວບໍ່ເນາະ ມີແລ້ວກໍໃສ່ວ່າມີບາດນີ້ເນາະ. ໂຮງຮຽນນີ້ເດ້ ມີການຈັດບ່ອນນັ່ງແມ່ນຫຍັງບໍ່ ຖ້າບໍ່ມີກໍ ຫຼືວ່າກຳລັງເຮັດແຜນກໍໃສ່ແບບນີ້ ເພື່ອເຮົາຍັງຮູ້ຈັກວ່າອັນໃດແດ່ທີ່ຍັງບໍ່ທັນມີຫັ້ນນະ. ກ່ອນເຮົາຊິໄປໂຮງຮຽນສີຂຽວຂອງຢູເນສໂກ ຄິດວ່າເຮົາຢາກໃຫ້ມັນໄດ້ໂຕນີ້ກ່ອນ ຢາກໄດ້ເງື່ອນໄຂຂອງກະຊວງສຶກສານີ້ ກໍທີ່ເຮົາວາງໄວ້ນະ 26 ເງື່ອນໄຂນີ້ກ່ອນເນາະ. ຫຼັງຈາກນັ້ນຈຶ່ງມາເບິ່ງໂຕນີ້ ໂຕສີຂຽວນີ້ກໍໃຫ້ເຂົາຕື່ມໃສ່ເນາະ ວ່າໃນສີ່ຫົວຂໍ້ໃຫຍ່ໆນັ້ນ ເຂົາເຮັດໄດ້ຈັກອັນເນາະ. ເພາະວ່າເຫັນແຕ່ນາແລຕື່ມ ເມືອງອື່ນຍັງບໍ່ທັນຕື່ມເທື່ອໂຕນີ້ເນາະ. ນີ້ ອັນນີ້ເປັນຂອງນາແລເນາະ. ຕົວຢ່າງວ່າໃນກິດຈະກຳການບໍລິຫານຄຸ້ມຄອງໂຮງຮຽນນີ້ ຢ່າງໜ້ອຍໃຫ້ໄດ້ແປດກິດຈະກຳເນາະ ແລະເຂົາໄດ້ຈັກກິດຈະກຳເນາະ ຄືອັນນີ້ໄດ້ຫົກນີ້ເນາະ ກໍບໍ່ເປັນຫຍັງ ໄດ້ຫົກ ເພາະວ່າແລ້ວແຕ່ເຂົາຫັ້ນນະ ເຂົາເຮັດໄດ້ສ່ຳໃດກໍເຮັດໄປກ່ອນໂຕນີ້. ສ່ວນກິດຈະກຳສິ່ງອຳນວຍຄວາມສະດວກນີ້ 26 ຢູ່ນີ້ເຂົາໄດ້ 16 ເນາະ. ແລ້ວກໍໂຮງຮຽນ ເວົ້າເລື່ອງການຮຽນການສອນ ຢ່າງໜ້ອຍ 13 ຢູ່ນີ້ໄດ້ 10 ເນາະ. ການມີສ່ວນຮ່ວມຊຸມຊົນນີ້ໄດ້ 10 ເນາະ ລວມເປັນ 42 ເນາະ. ຕາມເປົ້າໝາຍມັນຕ້ອງແມ່ນໄດ້ 61 ຫັ້ນນະ ແຕ່ວ່າອັນນີ້ກໍບໍ່ຮອດກໍຢ່າ ແຕ່ວ່າເຮັດໄປກ່ອນຫັ້ນນະ ເຮັດສ່ວນໃດສ່ວນໜຶ່ງກ່ອນ. ແຕ່ວ່າຂອງນາແລນີ້ ບາງທີກໍຊິຫຼາຍກວ່າເງື່ອນໄຂເຮົາກຳນົດເນາະ ຄືໂຕນີ້ນີ້ 100 ປາຍ ເຮົາກຳນົດແຕ່ 61 ແຕ່ວ່າໄດ້ 100 ປາຍ ບໍ່ແນ່ໃຈວ່າເຂົາເຂົ້າໃຈໃນກິດຈະກຳທີ່ເຂົາໝາຍບໍ່ ແຕ່ລະອັນ ແຕ່ລະອັນນີ້ ໜຶ່ງ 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 ນີ້ນະເນາະ. ມີແຕ່ຕ້ອງໄດ້ທົບທວນເຂົາຕື່ມອີກເນາະ. ມີແຕ່ທຳອິດໃຫ້ໄດ້ໂຕນີ້ກ່ອນເນາະ ໃຫ້ໄດ້ເງື່ອນໄຂຂອງກະຊວງສຶກສາກ່ອນ ແລ້ວຈຶ່ງຄ່ອຍມາເບິ່ງໂຕນີ້ວ່າ ໂຕໃດເຮັດໄດ້ກໍເຮັດໄປໂຕນີ້. ຕົວຢ່າງເວົ້າເລື່ອງການສ້າງຕັ້ງການເຮັດຫຍັງ ວິໄສທັດຫັ້ນນະ ຈັດເຮັດວິໄສທັດ ແລ້ວກໍການສ້າງຕັ້ງຄະນະ ມັນຫຍັງເຮົາເຮັດໄດ້ກໍເຮັດເນາະ. ການປະຢັດນ້ຳ ມັນຫຍັງ ອັນໃດທີ່ເຂົາເຮັດໄດ້ກໍເຮັດຫັ້ນນະເນາະ. ແຕ່ອັນຫຼັກໆກໍໃຫ້ເນັ້ນໂຕນີ້ກ່ອນ ໂຕຂອງກະຊວງສຶກສານີ້ສາກ່ອນເນາະ ເພາະວ່າໂຕນີ້ເປັນພື້ນຖານ. ຕົວຢ່າງວ່າຖ້າໂຮງຮຽນບໍ່ມີຮົ້ວ ບໍ່ມີຫຼັກທຸງ ບໍ່ມີປ້າຍໂຮງຮຽນ ແມ່ນຫຍັງທີ່ເຮົາກຳນົດ ມັນກໍຊິຍາກທີ່ຈະໄປຫາເງື່ອນໄຂທີ່ວ່າຍາກກວ່າຫັ້ນນະເນາະ ເຮັດໂຕງ່າຍກ່ອນ. ແຕ່ວ່າໂຮງຮຽນໃດທີ່ເຮັດໄດ້ໂຕນີ້ກໍເຮັດໄປເນາະ ສ່ວນໃດສ່ວນໜຶ່ງອາດຈະຍັງບໍ່ທັນໄດ້ຮອດຈຳນວນ 61 ລາຍການເທື່ອ ແຕ່ວ່າເຮັດໄປກ່ອນເນາະ. ມີແຕ່ແນະນຳໃຫ້ເມືອງອື່ນເພິ່ນຕື່ມໃສ່ແຫຼະ ຍັງເມືອງສິງກັບວຽງພູຄານີ້ເນາະ ຍັງ 00 ຢູ່ຫັ້ນນະ. ມີແຕ່ເຈົ້າເອົາຢູ່ໃນໂຕລິງຂອງອາຈານທອງໃບຫັ້ນເດີ ເບິ່ງໂຕນັ້ນນະ. ຄິດວ່າຖ້າເຮົາໄດ້ຂໍ້ມູນແລ້ວມັນກໍງ່າຍ ເຮົາກໍຊິຮູ້ວ່າເຮົາຮອດໃສຫັ້ນນະ. ອັນນີ້ເຮົາບໍ່ທັນໄດ້ຂໍ້ມູນເທື່ອ ກໍເລີຍວ່າຍາກ.